ອັນນີ້ແມ່ນກອກຢາສູບນະ ເຮັດເອງເດ້ທ່ານຜູ້ຊົມເອີຍ. ເຮັດເອງ. ເອີ້ນດຽວ ດຽວ ພາສາເຈົ້າດຽວເນາະ. ດຽວ. ພາສາລາວວ່າກອກ. ກອກນະ. ກອກສູບຢາ ແລະ ຊິບອກເຈົ້າ ຄັນເຈົ້າເວົ້າພາສາລາວ ເຈົ້າວ່າລູກຫັ້ນສາມຄົນ. ລູກສາມຄົນ. ຫຼານຄົນໜຶ່ງ ບໍ່ແມ່ນວ່າລູກສາມໂຕ ແລ້ວກໍຫຼານໂຕໜຶ່ງ ບໍ່ແມ່ນ ບໍ່ຖືກເດ້. ຄັນເຈົ້າເອີ້ນເປັນໂຕສັດ ໂຕງົວ ໂຕຄວາຍຈັ່ງຖືກເນາະ. ສະບາຍດີ FC ທຸກຄົນ ມື້ນີ້ເຈີກັບບ່າວສົມບູນອີກຄືເກົ່ານະທ່ານຜູ້ຊົມ. ບ່າວສົມບູນຢູ່ທີ່ບ້ານຊົນເຜົ່າມື້ນີ້ ຊົນເຜົ່າບລູເດີທ່ານຜູ້ຊົມ. ບ້ານຊົນເຜົ່າບລູ ບ້ານນີ້ກະເປັນບ້ານແປະກັບສາຍພູນະທ່ານຜູ້ຊົມ. ສຳລັບຊົນເຜົ່າບລູນີ້ກະເປັນຄືດັ່ງທີ່ບ່າວສົມບູນເວົ້າແລ້ວນະທ່ານຜູ້ຊົມ. ສ່ວນຫຼາຍແລ້ວກໍຈະບໍ່ສ້າງເຮືອນສ້າງຊານນະ ເພາະວ່າເຂົາເຈົ້າຍັງຄາບາລະມີຂອງເຈົ້າກົກເຈົ້າເຫຼົ່ານະທ່ານຜູ້ຊົມ. ຄາກົກເຫຼົ່າບໍ່ໄດ້ພາບົນວ່າ ຖ້າວ່າຜູ້ໃດຄົນໜຸ່ມຄົນນ້ອຍເຕີບໃຫຍ່ຂຶ້ນມາໃໝ່ນະນະ ເຕີບໃຫຍ່ຂຶ້ນມາໃໝ່ ຖ້າຄິດວ່າຢາກສ້າງເຮືອນສ້າງຊານນະ ຫຼືວ່າຢາກສ້າງເຮືອນຫຼັງໃຫຍ່ ໃຫ້ມັນໃຫຍ່ລື່ນເຈົ້າກົກເຈົ້າເຫຼົ່າ ຖືວ່າມັນບໍ່ໄດ້ທ່ານຜູ້ຊົມ. ຍ້ອນຫຍັງ? ຍ້ອນວ່າເຈົ້າກົກເຈົ້າເຫຼົ່ານະເປັນຜູ້ໃຫຍ່ ເປັນຜູ້ຊົງຄຸນວຸດທິ ແລະ ເຮືອນຂອງເຈົ້າກົກເຈົ້າເຫຼົ່າຕ້ອງຫຼັງໃຫຍ່ກວ່າເຮືອນຂອງລູກບ້ານນະ. ຖ້າວ່າເຮືອນຂອງເຈົ້າກົກເຈົ້າເຫຼົ່າຫຼັງນ້ອຍ ລູກບ້ານ ຫຼືວ່າຄົນທີ່ມີເງິນພາຍໃນບ້ານ ບໍ່ແມ່ນເຈົ້າກົກເຈົ້າເຫຼົ່າ ຫຼືວ່າບໍ່ແມ່ນຜູ້ອາວຸໂສໃນບ້ານ ຊິສ້າງເຮືອນສ້າງຊານ ເພິ່ນຈະບໍ່ອະນຸຍາດນະ. ຖືວ່າຈຸດນີ້ແຫຼະເປັນຈຸດໜຶ່ງທີ່ເຮັດໃຫ້ຖ່ວງດຶງຄວາມຈະເລີນ ຫຼືວ່າຖ່ວງດຶງການສ້າງສາພັດທະນາຂອງລູກບ້ານ ຫຼືວ່າການສ້າງສາພັດທະນາບ້ານນະ. ສຳລັບໝູ່ບ້ານຊົນເຜົ່າບລູບ້ານນີ້ ກໍເປັນບ້ານໜຶ່ງທີ່ວ່າມີວິວທີ່ງາມເດ້ ງາມທີ່ສຸດນະ ທັງທີ່ບ່າວສົມບູນເຄີຍຂີ່ລົດຜ່ານມານະ. ແຕ່ມື້ນີ້ບ່າວສົມບູນກໍໄດ້ເກັບເອົາຄວາມຮູ້ອີກອັນໜຶ່ງນະ ຫຼືວ່າເຈາະລຶກເຖິງຊົນເຜົ່າເຂດບລູນີ້ ໃຫ້ທ່ານຜູ້ຊົມໄດ້ຮັບຮູ້ນຳກັນວ່າ ສາເຫດທີ່ບໍ່ມີເຮືອນບໍ່ມີຊານ ກໍຄືດັ່ງທີ່ບ່າວສົມບູນເວົ້າໄປນັ້ນແຫຼະທ່ານຜູ້ຊົມເອີຍ. ອັນນັ້ນກໍເປັນສາເຫດຫຼັກໆທີ່ວ່າເຮັດໃຫ້ເຂດນີ້ນະ ບໍ່ມີເຮືອນປັກຫຼັກໃຫຍ່ເດ້ທ່ານຜູ້ຊົມ. ຖ້າວ່າເຮົາສັງເກດບ້ານຊົນເຜົ່າບລູບ້ານໃດບ້ານໜຶ່ງນະ ທີ່ວ່າມີເຮືອນຫຼັງໃຫຍ່ ມັນຈະໃຫຍ່ເບິດທຸກໆຫຼັງ ເຂົາເຈົ້າຈະເຮັດ ເພາະວ່າເຂົາເຈົ້າຈະແບບວ່າມີການສົມທຽບນະ ຄືດັ່ງບ້ານຊົນເຜົ່າຕີ ບ່າວສົມບູນເຄີຍເຂົ້າໄປເລາະນະ. ສ່ວນຫຼາຍເຮືອນເຂົາເຈົ້າຈະຫຼັງໃຫຍ່ ເພາະວ່າເຮືອນຂອງເຈົ້າກົກເຈົ້າເຫຼົ່າຫຼັງໃຫຍ່ ແລ້ວກະລູກບ້ານກໍມີສິດ ຖືວ່າມີເງິນມີຄຳ ແລ້ວກະມີສິດເຮັດເຮືອນໄດ້. ແຕ່ວ່າເຮັດໃຫ້ຊົນເຜົ່າຕີນະ ມີເຮືອນຫຼັງໃຫຍ່ຫຼາຍກວ່າຊົນເຜົ່າບລູ. ແຕ່ສຳລັບເຂດຊົນເຜົ່າບລູນີ້ ສ່ວນຫຼາຍແລ້ວກໍຈະບໍ່ມັກສ້າງນະທ່ານຜູ້ຊົມ ບໍ່ມັກສ້າງ ບໍ່ມັກສາ ເຂົາເຈົ້າຈະມັກຢູ່ແບບທຳມະຊາດ ມັກຢູ່ແບບຕາມເປັນຕາມເກີດ ຕາມໄດ້ຕາມມີນະ. ຄັນວ່າເວົ້າເລື່ອງຄວາມດຸໝັ່ນເຂົາເຈົ້ານີ້ ເຂົາເຈົ້າກໍດຸໄດ໋ທ່ານຜູ້ຊົມ ດຸປານໃດ ດຸວ່າເຂົາເຈົ້າເຮັດໄຮ່ເຮັດສວນ ຖືວ່າເຮັດວຽກນະ ໃນປີໜຶ່ງແທບວ່າບໍ່ຢາກມີມື້ພັກເລີຍທ່ານຜູ້ຊົມ. ຄືດັ່ງວ່າສົມບູນເຄີຍເຂົ້າມາບ້ານເຂົາເຈົ້າ ແບບເຂົ້າມາຍາມເພນນີ້ນະ ສ່ວນຫຼາຍເລີຍຈະບໍ່ເຫັນເຂົາເຈົ້າຢູ່ເຮືອນນະ. ຖ້າເປັນຍາມແລງ ຫຼືວ່າຍາມເຊົ້າ ເຮົາເຂົ້າມາບ້ານເຂົາເຈົ້າຈຶ່ງເຫັນຄົນຢູ່ບ້ານນະ ບໍ່ວ່າເປັນຍາມໃດກໍຢ່າ ຊິເປັນຍາມຝົນ ຫຼືຍາມແລ້ງກໍຢ່າ ສ່ວນຫຼາຍຈະບໍ່ເຫັນຄົນ. ຖ້າເປັນຊ່ວງກາງເວັນ ແບບນັບແຕ່ 6 ໂມງຫາ 18 ໂມງນະ ຈະບໍ່ສູ່ເຫັນ ຈະເຫັນແຕ່ຊ່ວງເຊົ້າໆ ຫຼືວ່າຊ່ວງແລງໆ ຈຶ່ງເຫັນຄົນໃນບ້ານນະ. ສຳລັບບ້ານໂຕນີ້ນະທ່ານຜູ້ຊົມ ບ່າວສົມບູນກະບໍ່ທັນຮູ້ຊື່ບ້ານແນ່ນອນນະ ເພາະວ່າໄດ້ຍິນແຕ່ເຂົາເຈົ້າເອີ້ນວ່າບ້ານຄຸ້ມ ມັນຫຍັງເກາະ ເປັນຄຸ້ມໜຶ່ງທີ່ວ່າຂຶ້ນກັບບ້ານຕະຫຼວະນະທ່ານຜູ້ຊົມເອີຍ. ບ້ານນີ້ນະ ແຕ່ບໍ່ຮູ້ວ່າເຂົາເຈົ້າເອີ້ນບ້ານຫຍັງເດີ ເຂົາເຈົ້າຊື່ວ່າບໍ່ທັນໄດ້ຕັ້ງຊື່ບ້ານຊົນເຜົ່າບ້ານນີ້ນະ. ໃຫ້ທ່ານຜູ້ຊົມສັງເກດເບິ່ງນຳກັນວ່າ ບ້ານນີ້ນັ້ນທີ່ບໍ່ທັນມີຊື່ ກໍຍ້ອນວ່າແຍກອອກມາຈາກບ້ານຕະຫຼວະຫັ້ນບໍ່ທັນດົນນະທ່ານຜູ້ຊົມ, ແຍກອອກມາປະມານໄດ້ 2 ປີ 3 ປີນີ້ນະ ກໍເລີຍວ່າບໍ່ທັນໄດ້ຕັ້ງຊື່ບ້ານ ກໍຍັງຂຶ້ນກັບບ້ານຕະຫຼວະຢູ່ຄືເກົ່າ. ຈັ່ງຊັ້ນແລ້ວບໍ່ຮູ້ວ່າຊິເອີ້ນບ້ານນີ້ບ້ານຫຍັງ, ເອົາເປັນວ່າໃສ່ຊື່ວ່າເປັນບ້ານນ້ອຍສາຍລົມເຢັນກໍແລ້ວກັນເນາະທ່ານຜູ້ຊົມເນາະ. ສັງເກດເບິ່ງເຮືອນຊານເຂົາເຈົ້າ ເຮົາຄິດເບິ່ງຈັ່ງຈະຄືຄ້າຍຄືເລົ້າເຂົ້ານະ ແຕ່ບໍ່ແມ່ນເດີ. ອັນນີ້ແມ່ນເຮືອນເດ້ທ່ານຜູ້ຊົມ ແມ່ນເຮືອນເຂົາເຈົ້າຢູ່ ເຮືອນທີ່ເຂົາເຈົ້າອາໄສນອນແຕ່ລະມື້ແຕ່ລະເວັນນັ້ນແຫຼະ ເຫັນບໍ່? ສັງເກດເບິ່ງວ່າເບິດໃນບ້ານນີ້ ຄືວ່າບໍ່ທັນມີເຮືອນຫຼັງໃຫຍ່ພໍຫຼັງນະ, ຈະມີແຕ່ເຮືອນທີ່ແບບວ່າມຸງໃບຕອງເຄາະແບບນີ້ນະ, ມຸງໃບຕອງເຄາະນີ້ທ່ານຜູ້ຊົມ ແລ້ວກະແອ້ມຜ້າໄມ້ເຫ້ຍນະ. ອັນນີ້ຊີວິດການເປັນຢູ່ເຂົາເຈົ້າກໍຖືວ່າລຳບາກແຮງນະທ່ານຜູ້ຊົມ ໃນບ້ານນີ້ນະ, ບ້ານນ້ອຍສາຍລົມເຢັນນີ້ນະ, ບ່າວສົມບູນໃສ່ຊື່ບ້ານໃຫ້ເຂົາເຈົ້າເລີຍ. ເຮົາສັງເກດເບິ່ງແບບໃດແບບໜຶ່ງ ຢາກຄ້າຍຄືບ້ານຮ້າງນະ, ຢາກຄ້າຍຄືວ່າເປັນບ້ານທີ່ວ່າບໍ່ມີຄົນຢູ່, ເປັນແບບບ້ານຮ້າງແບບເຢັນນະ. ໄປທຽບໃສ່ກັບອາກາດເຢັນຄືເຂດນີ້ນະ, ອາກາດກໍເຢັນ, ບ້ານກໍບໍ່ຄ່ອຍມີຄົນຢູ່, ເຂົ້າມາກໍເປັນແບບວ້າເວແບບໃດແບບໜຶ່ງນະ. ກະຄືດັ່ງບ່າວສົມບູນເວົ້າສູ່ທ່ານຜູ້ຊົມຟັງຫັ້ນແຫຼະ, ເພາະວ່າຊ່ວງນີ້ບ່າວສົມບູນເຂົ້າມາຊ່ວງນີ້ມັນເປັນຊ່ວງເພນນະ, ເປັນຊ່ວງເພນແລ້ວເຂົາເຈົ້າຈະບໍ່ຄ່ອຍຢູ່ບ້ານ, ເຂົາເຈົ້າຈະອອກໄປໄຮ່ໄປສວນ ຫຼືວ່າໄປເຮັດວຽກເຮັດງານເຂົາເຈົ້ານັ້ນແຫຼະ. ສ່ວນຫຼາຍວຽກງານປົກກະຕິຂອງເຂົາເຈົ້າມີແຕ່ລະດູຝົນແບບນີ້ນະ, ເຂົາເຈົ້າກະເສຍຫຍ້າສວນ ເສຍຫຍ້າໄຮ່ ແລ້ວກະຕັດໄມ້ ສ່ວນຫຼາຍນະ, ຕັດໄມ້ໄປຂາຍ ຫຼືວ່າຫາເຄື່ອງປ່າຂອງດົງໄປຂາຍ. ອັນນີ້ເປັນຍາມຝົນ. ຖ້າເປັນລະດູແລ້ງນະ ເຂົາເຈົ້າກະຕັດໄມ້ຍາງໂບງ ແລ້ວກະຖາກເປືອກມັນ ຄືຫຼາຍຄລິບບ່າວສົມບູນລົງ ຖາກໄປຂາຍໃຫ້ຫວຽດນະ. ເຮົາມາສັງເກດເບິ່ງວິຖີຊີວິດຂອງເຂົາເຈົ້ານະ, ປຽບເໝືອນດັ່ງເຮົາຢູ່ໃນຍຸກປັດຈຸບັນ ແລະ ເຮົາຍ້ອນຍຸກລົງມາອີກປະມານ 20 ຫຼືວ່າ 30 ປີຂ້າງຫຼັງນະ, ເພາະວ່າບ່າວສົມບູນກະບໍ່ແມ່ນຄົນເຂດນີ້ນະທ່ານຜູ້ຊົມ. ບ້ານຂອງບ່າວສົມບູນກະຈະເລີນ ແລະ ພັດທະນາແລ້ວ, ແຕ່ວ່າບ່າວສົມບູນມາເລາະມາທ່ຽວເຂດຊົນນະບົດແບບນີ້ນະ, ກະຮູ້ສຶກແບບວ່າຍ້ອນລົງມາອີກຍຸກປີ 90 ລົງໄປຫຼັງໆພຸ້ນນະທ່ານຜູ້ຊົມ. ແຕ່ສຳລັບໃນຍຸກປັດຈຸບັນນີ້ນະ, ຖ້າວ່າເປັນຄົນໃນເມືອງ ເດັກນ້ອຍທີ່ເກີດໃໝ່ໃຫຍ່ລຸນນະ ມາຢູ່ແບບນີ້ ຫຼືວ່າມາສຳຜັດກັບອາກາດ ກັບບັນຍາກາດແບບນີ້ ເຂົາເຈົ້າຈະຢູ່ບໍ່ໄດ້ເນາະທ່ານຜູ້ຊົມ. ຖ້າເປັນຄົນທີ່ວ່າເຄີຍເກີດລຸ້ນກ່ອນໆ ແຕ່ປີ 90 ປາຍ ຫຼືວ່າ 80 ປາຍລົງເມືອນະ, ມາເຫັນຄລິບວິດີໂອນີ້ ເຂົາເຈົ້າຈະຮູ້ສຶກຄິດຮອດບ້ານ ແລະກະຄິດຮອດອະດີດເກົ່ານະ. ສຳລັບສັດລ້ຽງນີ້ກະຄືທ່ານຜູ້ຊົມເຫັນນັ້ນແຫຼະ, ລ້ຽງຕາມແບບປະຖົມປະຖານ. ແຕ່ວ່າດິນເຂດນີ້ເດ້ທ່ານຜູ້ຊົມ, ດິນເຂດນີ້ເປັນດິນງາມເດ້, ທຳການຜະລິດອີ່ຫຍັງຕ່າງໆນີ້ກະໄດ້ຮັບໝາກຮັບຜົນດີເດ້. ນີ້ຄືທ່ານຜູ້ຊົມເຫັນນີ້ ກົກກ້ວຍນີ້ ປູກໂດຍທີ່ບໍ່ໄດ້ໃສ່ຝຸ່ນ, ໂດຍທີ່ບໍ່ໄດ້ໃສ່ປຸຍ, ປູກແບບທຳມະຊາດ, ປູກພໍແຕ່ໄດ້ກິນນະທ່ານຜູ້ຊົມ. ຖ້າວ່າປູກຫຼາຍຈະໄດ້ຮັບຜົນຫຼາຍກໍເປັນສິນຄ້າ, ແຕ່ວ່າສ່ວນຫຼາຍເຂົາເຈົ້າກໍປູກແບບທຳມະດາ ພໍແຕ່ໄດ້ກິນ, ຄືວ່າບໍ່ໄດ້ປູກເປັນສິນຄ້ານະ. າດນີ້ນະ ມັນແປະກັບນ້ຳເຊເດ້ທ່ານຜູ້ຊົມເອີຍ. ນີ້ເຮົາລົງໄປນີ້ໜ້ອຍໜຶ່ງ ລົງໄປທາງນີ້ນະທ່ານຜູ້ຊົມ. ເດ້ ອັນທີ່ເປັນຫ້ອງເປັນໂກນເລິກໆ ແມ່ນນ້ຳເຊນະທ່ານຜູ້ຊົມ. ເດ້ ນ້ຳເຊ ອັນນັ້ນແມ່ນເສັ້ນທາງທ່ານຜູ້ຊົມ ຂາວໆນະ ເສັ້ນທາງລຽບອັນນັ້ນນະ ເສັ້ນທາງໄປຫວຽດເດີທ່ານຜູ້ຊົມເດີ. ເປັນເສັ້ນທາງດິນແດງນີ້ແຫຼະ ເສັ້ນທາງກໍເປັນເສັ້ນທາງແບບສ່ຽງໆນີ້ນະທ່ານຜູ້ຊົມ. ລົງທາງນີ້ກໍນ້ຳເຊ ຂຶ້ນໄປທາງເທິງຫັ້ນກໍແປະກັບໜ້າຜາ ແປະກັບພູນະທ່ານຜູ້ຊົມ. ຖືວ່າເສັ້ນທາງເສັ້ນນີ້ກໍ ການເດີນທາງກໍສ່ຽງຢູ່ເດ້ທ່ານຜູ້ຊົມ. ບໍ່ແລະ ສະໄລເມື່ອຍນະ. ໂອ້ ໄກບໍ່? ໄກບໍ່ວະ? ໄກສ່ຳໃດ? ດັງບໍ່? ດັງບໍ່ສະຕອຍລ້ຽວນະ? ຮະ? ໄດ້ໜ້ອຍໜຶ່ງເນາະ. ປະຊາຊົນບ້ານນີ້ຍັງດີທີ່ວ່າເຂົາເຈົ້າຮູ້ພາສາລາວແດ່ໜ້ອຍໜຶ່ງ. ຖ້າວ່າເຂົ້າໄປເລິກໆກວ່ານີ້ນະ ໄປເຂດທີ່ວ່າບ້ານຢູ່ພູດອຍເອງ ເຂົາເຈົ້າຈະບໍ່ຮູ້ພາສາລາວເລີຍ ເຂົາເຈົ້າຈະຮູ້ແຕ່ພາສາຊົນເຜົ່າຂອງເຂົາເຈົ້າເອງນະ. ເພາະວ່າເຂົາເຈົ້າບໍ່ມີການຕິດຕໍ່ກັບໂລກພາຍນອກເດ້ ເພາະວ່າບໍ່ມີພາສາອື່ນເຂົ້າມາປົນ ຫຼືວ່າບໍ່ມີຄົນລາວມາຢູ່ນຳນະ ເຂົາເຈົ້າເລີຍບໍ່ຮູ້ພາສາລາວ. ຖ້າເປັນບ້ານອື່ນ ແຕ່ວ່າບ້ານນີ້ນີ້ເຂົາເຈົ້າຮູ້ຢູ່ເດ້. ເລີຍ ໂອ້ ອີຫຍັງນະ ເບິ່ງ ເບິ່ງກ່ອນ ອີຫຍັງ ກອກບໍ່ ເອີ້ນຫຍັງ? ດຽວ ດຽວ ນີ້ໄດ໋ ເຈົ້າສູບນີ້ດຽວ ເບິ່ງ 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 ໂອ້ ອັນນີ້ມັນກອກ ກອກຢາສູບນະ ເຮັດເອງເດ້ທ່ານຜູ້ຊົມເອີຍ. ເຮັດເອງ ເອີ້ນດຽວ ດຽວ ພາສາເຈົ້າດຽວເນາະ. ດຽວ ພາສາລາວວ່າກອກ ກອກນະ ກອກສູບຢາ ແລະ ບໍ່ດົງເມື່ອຍ ນີ້ ອັນນີ້ເຮືອນເຈົ້າເນາະ. ຈັກຄົນຢູ່ເຮືອນ? ຫົກຄົນ ຫົກຄົນ. ໄດ້ລູກຫົກຄົນແລ້ວເຈົ້ານະ? ລູກ ລູກເຈົ້າເບິດບໍ່? ສາມ ລູກເຈົ້າສາມ ຫຼານໂຕໜຶ່ງ ລູກເຈົ້າສາມໂຕ ຫຼານໂຕໜຶ່ງ ໂຕໜຶ່ງ. ໂອ້ ມັນອັນນັ້ນເນາະ ບໍ່ຖືກເດີ ຊິບອກເຈົ້າ. ຄັນເຈົ້າເວົ້າພາສາລາວ ເຈົ້າວ່າລູກສາມຄົນ ລູກສາມຄົນ ຫຼານຄົນໜຶ່ງ ບໍ່ແມ່ນວ່າລູກສາມໂຕ ແລ້ວກໍຫຼານໂຕໜຶ່ງ ບໍ່ແມ່ນ ບໍ່ຖືກເດ້. ຄັນເຈົ້າເອີ້ນມັນ ເຈົ້າເອີ້ນເປັນໂຕສັດ ໂຕງົວ ໂຕຄວາຍ ຈັ່ງຖືກນະ. ຄັນເຈົ້າເວົ້າພາສາລາວນະ. ອັນສະຕອຍລ້ຽວເມື່ອຍດັງຢູ່ເນາະ ດັງເບຍໆເນາະ ດັງເບຍໆ ດັງ. ແລ້ວບໍ່ ຖາງໄຮ່ ແລ້ວແຫຼະ? ຍັງ ຍັງ ສັກໄຮ່ຍັງບໍ່ໄດ້ສັກ. ເອົ້າ ຄືຝົນຕົກແລ້ວ ຄືບໍ່ສັກ ເປັນຈັ່ງໃດ? ເອົ້າ ຝົນຕົກກໍສັກບໍ່ໄດ້ເອີຍ ສັກຝົນຕົກ ບໍ່ ອັນນັ້ນຕິ ເສຍຫຍ້າບໍ່ຫຍັງ ຕາບັດເສຍຫຍ້າເນາະ ແມ່ນບໍ່? ສະໄລ ຍັງວ່າສະໄລ ສະໄລ ໄປເຈີດຢູ່ ຕາດຳກີລາ ຕົກ ມັນໄຫຼ ມັນໄຫຼໄປເນາະ. ໄຫຼໄປ ກໍດີແລ້ວ ມັນຈັ່ງປົ່ງໄວ ສັກແລ້ວກໍຖົມຮູມັນ. ຕະດັງນຳບໍ່? ຢານີ້ສູບເອງ ມັນຢາປູກເອງບໍ່ສູບນີ້? ປູກເອງ ເອົາຢາໃສ່ນີ້. ຢາປູກເອງ. ອັນນີ້ມັນເປັນຢາແຫ້ງນະທ່ານຜູ້ຊົມ ທີ່ວ່າເຂົາເຈົ້າປູກເອງ. ໃສ່ເຮືອນເຈົ້າຄືບໍ່ມີອັນນັ້ນເນາະ. ພໍ່ຫຍັງເຈົ້ານະ? ພໍ່ຫຍັງ? ຊື່ຫຍັງ? ພໍ່ລູກ ລູກເອີຍ. ພໍ່ຢີ ພໍ່ຢີ. ນີ້ມັນເຮືອນພໍ່ຢີເນາະ ນີ້ທ່ານຜູ້ຊົມ. ຖືວ່າລາວກະສະສົມໄມ້ໄວ້ຫຼາຍເຕີບແລ້ວໄດ໋ນີ້ ລາວຊິເຮັດເຮືອນໃໝ່ນະ ແຕ່ວ່າຄືບ່າວສົມບູນບອກແຫຼະ ເພິ່ນບໍ່ທັນອະນຸຍາດນະ. ຖ້າວ່າເຈົ້າກົກເຈົ້າເຫຼົ່າໄດ້ເຮືອນຫຼັງໃຫຍ່ພຸ້ນແຫຼະ ເພິ່ນຈັ່ງເຮັດ. ອັນນີ້ເປັນໄມ້ນີ້ມີຄົບແລ້ວ ເຫັນບໍ່? ແຕ່ເພິ່ນບໍ່ເຮັດ ຄືບ່າວສົມບູນບອກລະເດີທ່ານຜູ້ຊົມ ໃຫ້ເຂົ້າໃຈນຳກັນ. ພໍ່ຢີ ພໍ່ຢີ ເອົາເມຍນີ້ຈັກປີແລ້ວເຈົ້າ? ເອົາເມຍໄດ້ບໍ່? 14 ປີແລ້ວ 14 ປີແລ້ວ. ໂອ້ ຖືວ່າລາວສ້າງຄອບຄົວມານີ້ກໍໄດ້ 14 ປີແລ້ວທ່ານຜູ້ຊົມເອີຍ. ຕອນນີ້ຈັກປີແລ້ວອາຍຸເຈົ້າ? 32 ປີ 32. ກໍຖືວ່າເຈົ້າເອົາເມຍຕັ້ງແຕ່ອາຍຸ 16 ເນາະ ປະມານນີ້ແຫຼະ. ອາຍຸ 16 ປີເພິ່ນເອົາເມຍ ປະມານນີ້ນະທ່ານຜູ້ຊົມ. ເຂດນີ້ນະ ສ່ວນຫຼາຍເຂົາເຈົ້າຈະສ້າງຄອບຄົວແບບໄວນີ້ນະທ່ານຜູ້ຊົມ. ຖ້າເປັນເພດຍິງເນຍ ໃຫຍ່ຂຶ້ນມາປະມານ 14 ປີຫາ 16 ປີ ແມ່ນຖືວ່າໄດ້ສ້າງຄອບຄົວ. ຖ້າວ່າອາຍຸກາຍຂຶ້ນໄປຫາ 18 ຫຼື 20 ຂຶ້ນໄປແລ້ວ ຈະເປັນຜູ້ສາວແກ່ນະທ່ານຜູ້ຊົມ ແລ້ວກະສ້າງຄອບຄົວກໍຍາກໆແດ່ນະ. ເອົາລະທ່ານຜູ້ຊົມ ສຳລັບຄລິບນີ້ນະ ຊິຂໍຝາກໄວ້ເທົ່ານີ້ກ່ອນນະທ່ານຜູ້ຊົມ. ແທ້ໆ ບ່າວສົມບູນກໍຊິເດີນທາງກັບແຫຼະທ່ານຜູ້ຊົມ. ເບິ່ງຄືຝົນຊິຕົກແດ່ນະ ເປັນຄຶ້ມໆນະ ເພາະວ່າເຮົາຍັງເດີນທາງໄກ ຍັງຊິໄປເຂົ້າເຊໂປນຢູ່ນະທ່ານຜູ້ຊົມ. ເພາະວ່າການເດີນທາງຈາກນີ້ໄປຫາເຊໂປນ ມັນກະໃຊ້ເວລາຢູ່ 2 ຊົ່ວໂມງພຸ້ນແຫຼະທ່ານຜູ້ຊົມເອີຍ. ຈັ່ງຊັ້ນແຫຼະ ຂໍຝາກຄລິບນີ້ໄວ້ເທົ່ານີ້. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມທ່ານຜູ້ຊົມ. ຂໍຂອບໃຈທ່ານຜູ້ຊົມ.